ສະບາຍດີເນາະ ມາຕໍ່ EP 2 ເນາະ. ຫຼັງຈາກເຮົາຂູດຄະນ້າ ລີດຍໍແລ້ວ ເຮົາກໍຊິມາຊອຍຄະນ້າເນາະ ບາດນີ້ເນາະ ຊອຍເປັນຕອນ. ຊອຍເປັນຕອນພໍດີປີ້ງເນາະ ຕອນໃຫຍ່ແລ້ວກໍປີ້ງຍາກ. ຄະນ້າຖືວ່າເຕັມເຊັດແລ້ວເນາະ ງົວ ຫຼືວ່າຄວາຍໂຕໜຶ່ງຊິມີແຕ່ຄະນ້າຄູ່ດຽວເນາະ ຄະນ້າໜາໆເນາະ. ອັນນີ້ກໍຄືດີ້ນເນາະ ມາຊອຍດີ້ນຕໍ່ ຫຼັງຈາກຊອຍຄະນ້າແລ້ວ ຊອຍຕອນນ້ອຍໆອອກ ເຮົາກໍຊິມາກັ່ນເປັນນ້ອຍໆອອກເນາະ ມັນຈຶ່ງສຸກດີ ສຸກໄວ. ພໍ່ຄົວກໍຊິໜ້າບູດໜ້ອຍໜຶ່ງເນາະ ແຕ່ເຮັດແຕ່ເຊົ້າເນາະ ຟ້າແດດສອງໜ້າເນາະ. ແຕ່ລະມື້ກໍພໍມີວຽກເຮັດຢູ່. ມີດກໍບໍ່ເຂົ້າເນາະ ມີດກໍໄດ້ ຊອຍຍັງຫຍາບໜ້ອຍໜຶ່ງ ບໍ່ຂາດ. ຕອນສ່ຳນີ້ພໍດີເນາະ ບໍ່ເຮັດໜາເຮັດບາງ ພໍດີ. ອັນນີ້ກໍຄືເສືອຮ້ອງໄຫ້ເນາະ ໃຫຍ່ໆເນາະ ແຕ່ວ່າມັນຊິບໍ່ຫຼາຍປານໃດເນາະ ເພາະວ່າງົວຄວາຍຢູ່ພີ້ແມ່ນງົວຄວາຍທຳມະຊາດເນາະ. ເພິ່ນລ້ຽງທຳມະຊາດ ບໍ່ໄດ້ລ້ຽງຫົວອາຫານບໍ ຫຼືວ່າຫຍ້າ ຫຼືວ່າລ້ຽງຢູ່ໃນຟາມເນາະ ລ້ຽງທຳມະຊາດທົ່ງໄຮ່ທົ່ງນາເນາະ. ປີ້ງເສືອຮ້ອງໄຫ້ນີ້ແມ່ນແຊບຂະໜາດເລີຍ ມັນໆນະ ກິນກັບແຈ່ວເພ້ຍຂົມໆ. ທາງຮ້ານເຮົາກໍມີແຈ່ວເພ້ຍເຮັດເອງເນາະ ສູດຂອງເຮົາເອງ. ຜູ້ໃດໄດ້ໄປມາກໍມາຢ້ຽມມາຢາມແດ່ເດີ ຮ້ານຕັ້ງຢູ່ອັດຕະປື ຢູ່ເທດສະບານແຂວງອັດຕະປືເລີຍ. ຮ້ານຕ້ອຍ ຊື່ຮ້ານຕ້ອຍປີ້ງຄູ່ຄະນ້າເນາະ ຢູ່ໃກ້ກັບຫ້ອງວ່າການແຂວງ ຢູ່ຕໍ່ໜ້າເລີຍ. ກາຍໄປມາ ກາຍໄປກາຍມາ ມາແວ່ແດ່ ມາແວ່ຢ້ຽມແວ່ຢາມຊີມເບິ່ງ. ເອົາມາຊອຍຫົວໃຈຕໍ່ເນາະ ເຮົາຈະໄດ້ລືບອອກໄຂມັນເນາະ ເອົາໄຂມັນອອກ. ຖ້າມີໄຂມັນ ເວລາເຮົາປີ້ງສຸກມາ ມັນເຢັນມາ ມັນຊິເປັນກ້າມເປັນໄຂເນາະ ມັນຊິໄດ້ລົດຊາດບໍ່ແຊບ. ເຮົາບໍ່ຊຳນິຊຳນານເນາະ ໃນການຊອຍ ຖືວ່າຊອຍຄູ່ມື້ຢູ່ ແຕ່ບໍ່ເກັ່ງເນາະ ເຮົາເອງບໍ່ເກັ່ງປານໃດ ເຮັດໃຫ້ມັນໄດ້ກົ້ມແດ່ ໄດ້ກົ້ມຊອຍ ບໍ່ຖະໜັດປານໃດ. ບໍ່ຖະໜັດໃນການຊອຍ. ມ້າມກໍປີ້ງແຊບ ມ້າມຄ່ອຍປີ້ງ. ຖ້າເຮົາປີ້ງໄຟແຮງ ມັນຊິເຮັດໃຫ້ມ້າມນີ້ບໍ່ສຸກເນາະ ຕ້ອງໄຟອ່ອນໆ ຄ່ອຍປີ້ງຄ່ອຍຄາງເນາະ. ອັນນີ້ກໍຄືພັນລະຍາເນາະ ເພິ່ນບອກໃຫ້ສັ່ງໃຫ້ຕົ້ມໄສ້ຕັນເນາະ ໄສ້ຕັນໝູເນາະ ຕົ້ມແລ້ວເຮົາກໍເອົາມາລ້າງ ລ້າງແລ້ວກໍມາປະໄວ້ຂ້າງ ເຮັດວຽກເຮົາຕໍ່ເນາະ ແຕ່ວ່າບໍ່ທັນໄດ້ເອື້ອມໃຫ້ເພິ່ນ. ເພິ່ນວ່າຢາກກິນປີ້ງໄສ້ຕັນວ່າຊັ້ນ ແຕ່ສາມີບໍ່ທັນແລ້ວວຽກ ກໍເລີຍບໍ່ທັນໄດ້ເຮັດ ມີແຕ່ຕົ້ມ ແລ້ວກໍມາລ້າງປະໃຫ້ເພິ່ນ ໃຫ້ເພິ່ນຈັດການເອງເພິ່ນ. ຫົວໃຈເນາະ ຖືວ່າໃນມື້ໜຶ່ງ ຖືວ່າເຮົາຈະມີຄົບຊຸດເນາະ ຄວາຍໂຕດຽວ ຖືວ່າເຮົາເອົາໝົດເລີຍເນາະ ຄັນນາເສັ້ນໜຶ່ງເນາະ ຫົວໃຈ ມະໄຂ່ຫຼັງ ມ້າມ ດິ້ນເນາະ ຈະເອົາໃຫ້ ແຕ່ໄສ້ອ່ອນເຮົາບໍ່ສູ້ເອົາມາປີ້ງເນາະ ໄສ້ອ່ອນເນາະ ມັນມີໄຂມັນຫຼາຍ ເວລາປີ້ງນີ້ ກິນຮ້ອນໆນີ້ແຊບຢູ່ ມັນເຢັນນະບໍ່ແຊບເນາະ ໄສ້ອ່ອນ ມັນຊິບໍ່ໄດ້ເອົາ ບໍ່ສູ້ໄດ້ເອົາປານໃດ. ມະໄຂ່ຫຼັງສອງໜ່ວຍມັນຈະບໍ່ຄືກັນເດີ ໜ່ວຍໜຶ່ງໜ່ວຍໜາ ໜ່ວຍໜຶ່ງໜ່ວຍແປເນາະ. ໃນຄວາຍໂຕໜຶ່ງ ມະໄຂ່ຫຼັງບໍ່ຄືກັນ. ເອົາ ຖືວ່າສຳເລັດແລ້ວເນາະ ເຮົາກໍມາລ້າງທຳຄວາມສະອາດໃຫ້ໜ້ອຍເນາະ. ກະກຽມລະຊິໝັກເນາະ ໝັກລະເອືອບບໍ່ ປີ້ງເນາະ ມື້ແລງລະປີ້ງ. ເອົາ ໃນຂັ້ນຕອນໝັກໃສ່ແປ້ງນົວເນາະ ມັກຫຼາຍ ໃສ່ຫຼາຍແຊບຫຼາຍເນາະ ໃສ່ໜ້ອຍບໍ່ແຊບ ໃສ່ເກືອເນາະ ແລ້ວກໍນ້ຳມັນຫອຍ. ແຕ່ວ່າສູດເຮົາກໍບໍ່ໄດ້ມີຫຍັງຫຼາຍເນາະ ແບບມັກພໍສ່ຳນີ້ເນາະ ແລ້ວກໍມາຄົນໃຫ້ເຂົ້າກັນ. ຝາກກົດໄລກົດແຊເດີ ຝາກຕິດຕາມໃນຊ່ອງຄົນທຳມາຫາກິນ. ຂໍຂອບໃຈ ຖືວ່າສຳເລັດເນາະ.